Tourism ລາວ 2024. ສາວກໍເປັນຄວາມຮູ້ສຶກທີ່ວ່າໄດ້ມາຮ່ວມໃນພິທີຖະແຫຼງຂ່າວໃນມື້ນີ້. ໂດຍ ມື້ນີ້ກະນ້ອງເອງເນາະ ກະໄດ້ເປັນຕົວລະຄອນນາງກິນນາລີ ເຊິ່ງກໍມີຄວາມຮູ້ສຶກຕື່ນເຕັ້ນເນາະ ແລ້ວກໍເປັນອີກບົດໜຶ່ງທີ່ພູມໃຈທີ່ວ່າໄດ້ສະແດງໃຫ້ທຸກໆຄົນໄດ້ເຫັນບົດວັນນະຄະດີ. ໂດຍ ໂດຍ ສຳລັບນ້ອງເອງກໍຮູ້ສຶກດີໃຈເນາະ ທີ່ວ່າມີແຂກມາຫຼາຍມື້ນີ້ ແລ້ວກໍຕອນແລກກໍບໍ່ໄດ້ຕື່ນເຕັ້ນປານນີ້ເນາະ ກ່ອນທີ່ຈະຂຶ້ນສະແດງ ແຕ່ວ່າເຫັນຄົນຫຼາຍແລ້ວກໍຮູ້ສຶກຕື່ນເຕັ້ນປະໝ່າໜ້ອຍໜຶ່ງ ແຕ່ກໍເຮັດອອກມາເຕັມທີ່. ແມ່ນ ໄດ້ດີ. ໂດຍ ນ້ອງເອງເນາະ ໄດ້ຮັບບົດເປັນນາງສຸມົນທາ ກະຮູ້ສຶກວ່າຕື່ນເຕັ້ນແຮງເນາະ ເຈີຫຼາຍໆຄົນ ກະຮູ້ສຶກຕື່ນເຕັ້ນແຮງ ແລ້ວກະດີໃຈທີ່ວ່າໄດ້ເຮັດຜົນງານອອກມາຢ່າງເຕັມທີ່ ໄດ້ດີ. ໂດຍ ໂດຍ ກໍຮູ້ສຶກວ່າຕື່ນເຕັ້ນເນາະ ເພາະວ່າປີນີ້ເຮົາກໍມາໃນທີມຂອງນາງໃນວັນນະຄະດີ ເຊິ່ງນ້ອງກໍໄດ້ເປັນນາງສັງຂານ ເຊິ່ງເປັນເອກະລັກຂອງແຂວງຫຼວງພະບາງ. ໂດຍ ກໍຮູ້ສຶກດີໃຈທີ່ໄດ້ນຳສະເໜີ. ສຳລັບການປະກວດໃນປີ 2025 ນີ້ ທັງສີ່ສາວນີ້ຢາກເຊີນຊວນ ຝາກຊວນສາວໆທີ່ວ່າຈະມາປະກວດໃນປີນີ້ ໃຫ້ເຂົາເຈົ້າກຽມຕົວຍັງແດ່ ເພື່ອເອີ້ນວ່າ ເພື່ອທີ່ຈະກຽມຄວາມພ້ອມມາປະກວດ. ໂດຍ ສຳລັບປີນີ້ເນາະ ພວກເຮົາກະຈະຈັດຢູ່ທີ່ນະຄອນຫຼວງ ກະຢາກໃຫ້ນ້ອງໆ ຫຼືວ່າສາວໆທຸກຄົນທີ່ວ່າມີຄວາມຝັນຢາກມາປະກວດ ກະຢາກໃຫ້ທຸກຄົນມາສະໝັກກັນຫຼາຍໆເນາະ ເພາະວ່າຄອບຄົວ Miss Tourism ລາວຂອງພວກເຮົານີ້ ໄດ້ມີຫຼາຍໆຢ່າງໂປຣໂມດໃຫ້ນັກທ່ອງທ່ຽວ ແລ້ວກະເປັນອີ່ຫຍັງທີ່ຕື່ນເຕັ້ນເນາະ ແລ້ວກະອີກຢ່າງໜຶ່ງຢາກໃຫ້ນ້ອງໆກຽມກໍຄືຄວາມພ້ອມເນາະ ບໍ່ວ່າຈະເປັນເວລາ ຫຼື energy ໃນການແບບດູແລຕົວເອງດີໆ ແລ້ວກະເຂົ້າມາປະກວດເພື່ອຊິງມົງກຸດນັ້ນເອງ. ໂດຍ ແມ່ນແລ້ວ. ໂດຍ ສຳລັບນ້ອງເອງກໍຮູ້ສຶກວ່າມັນໜ້າຈະຕື່ນເຕັ້ນກວ່າປີທີ່ແລ້ວເນາະ ຂະໜາດຖະແຫຼງຂ່າວກໍຍັງຈັດເຕັມຂະໜາດນີ້ ອະລັງການແລ້ວເນາະ ກໍຢາກໃຫ້ທຸກຄົນທີ່ມີຮັກໃຈມັກເນາະ ທີ່ວ່າມັກໃນການປະກວດ ກໍຄືຕຽມຕົວໃຫ້ພ້ອມ ແລ້ວກໍມາລົງປະກວດໄດ້ເລີຍ ເພາະວ່າປີນີ້ເຮົາຈັດຢູ່ທີ່ນະຄອນຫຼວງ. ແມ່ນ ໂດຍ ໂດຍ ແລະ ພວກເຮົາກໍໄດ້ເປີດຮັບສະໝັກແລ້ວເນາະ ສຳລັບສາວໆທີ່ຢາກຈະມາສະໝັກ ກໍຄືຕັ້ງແຕ່ມື້ນີ້ຈົນຮອດວັນທີ 6 ມິຖຸນາເລີຍ ແລ້ວກໍສາມາດຕິດຕາມຂ່າວສານຕ່າງໆໄດ້ທີ່ເພຈ Miss Tourism ລາວ ນາງສາວທ່ອງທ່ຽວລາວຂອງເຮົາເລີຍ. ທາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເພົາສັ່ງໄດ້, The Barber ລາວ, Mister ລາວ, We Care ໂສມສະກັດເພື່ອສຸຂະພາບ.